ະໜັບສະໜູນໂດຍ ນັດທິດາ ໄອທີ. ກ້ອງວົງຈອນປິດອັນດັບໜຶ່ງຂອງໂລກ. ໂປຣແກຣມຄາຣາໂອເກະລາວ. ທິວວະທັດຊຳເໜືອ ສາງງາມເຫຼືອ ແດນແຮງພູດອຍ. ເປັນສຽງເພງທີ່ບັນລະຍາຍເຖິງຄວາມອຸດົມສົມບູນຂອງເມືອງທີ່ເຕັມໄປດ້ວຍພູຜາປ່າໄມ້ອັນຂຽວສົດງົດງາມແຫ່ງນີ້, ເຊິ່ງຕັ້ງຢູ່ກາງຫ້ອມພູ ແລະ ມີຄວາມສູງຊັນເໜືອລະດັບນ້ຳທະເລເຖິງ 1,200 ແມັດຂຶ້ນໄປ. ເມືອງຊຳເໜືອເປັນເມືອງເອກຂອງແຂວງຫົວພັນ, ມີຄວາມໂດດເດັ່ນດ້ານເສດຖະກິດ ແລະ ສັງຄົມ. ໂດຍສະເພາະໃນຂະແໜງການທ່ອງທ່ຽວ, ເມືອງຊຳເໜືອເປັນທີ່ຕັ້ງຂອງສວນແກ້ວຫຼັກເມືອງ ທີ່ຂຶ້ນຊື່ລືນາມໄປທົ່ວທຸກສາລະທິດ ແລະ ເປັນທີ່ຕັ້ງຂອງບ້ານພັນໄຊ, ຕົ້ນຕຳລັບເພງດັງໃນບົດເພງສາວພັນໄຊ. ສາວພັນໄຊ ຄົງຫົວໃຈໂດດດ່ຽວ ບໍ່ມີສາຍໃດຫຼຽວ ພຽງມາກ່ຽວແລ້ວກໍຫາຍໄປ. ຕອນເຊົ້າໆ ໄປເລາະຕະຫຼາດເຍີແຄມນ້ຳຊຳ ຊື້ເຄື່ອງສົດ ແລະ ເຄື່ອງແຫ້ງ ພ້ອມທັງຜ້າແພທີ່ຕ່ຳດ້ວຍມື ເຊິ່ງມີລວດລາຍງົດງາມ ແລະ ເປັນສິນຄ້າສ້າງຊື່ສຽງໃຫ້ທ້ອງຖິ່ນນີ້. ອີກສິ່ງໜຶ່ງທີ່ຂາດບໍ່ໄດ້ກໍແມ່ນແຈ່ວປາບຳ, ເຊິ່ງເມືອງຊຳເໜືອເອງແມ່ນມີແຫຼ່ງຜະລິດແຈ່ວປາບຳລົດຊາດແຊບຂອງແທ້ສູດດັ້ງເດີມ. ສະຖານທີ່ແຫ່ງນີ້ເປັນສັນຍະລັກຂອງແຂວງຫົວພັນ, ຕັ້ງສະຫງ່າຜ່າເຜີຍຢູ່ເຈີກາງເມືອງຊຳເໜືອ, ຖືກສ້າງຂຶ້ນໃນວັນທີ 24 ກັນຍາ 2007 ແລະ ສຳເລັດໃນວັນທີ 17 ພຶດສະພາ 2008 ໂດຍອົງຄະນະພັກອົງການປົກຄອງແຂວງຫົວພັນ ເພື່ອສະແດງໃຫ້ເຫັນເຖິງມູນເຊື້ອປະຕິວັດ ແລະ ວີລະກຳການຕໍ່ສູ້ອັນຍືດເຍື້ອຍາວນານຂອງປະຊາຊົນບັນດາເຜົ່າ. ແຂວງຫົວພັນນີ້ເຄີຍເປັນບ່ອນເຕົ້າໂຮມ, ເປັນຖານທີ່ໝັ້ນຂອງຝ່າຍກຳລັງຮັກຊາດ ທີ່ສາມາດປົດປ່ອຍປະເທດຊາດໄດ້ສຳເລັດ, ຈຶ່ງເຮັດໃຫ້ແຂວງດັ່ງກ່າວໄດ້ຮັບນາມມະຍົດວ່າເປັນຖິ່ນກຳເນີດຂອງ ສປປ ລາວ. ດ້ວຍເຫດນີ້ ສວນແກ້ວຫຼັກເມືອງຈຶ່ງໄດ້ກາຍເປັນສະຖານທີ່ສັກສິດອີກແຫ່ງໜຶ່ງຂອງແຂວງຫົວພັນ ແລະ ເປັນບ່ອນທີ່ທຸກຄົນຕ້ອງໄດ້ແວ່ຖ່າຍຮູບ ເພື່ອສະແດງໃຫ້ເຫັນວ່າໄດ້ມາຮອດມາເຖິງແຂວງຫົວພັນແລ້ວ, ເຊິ່ງທ່ານເອງກໍສາມາດໄປແວ່ໄປຊົມສວນດັ່ງກ່າວໄດ້ທຸກເມື່ອທຸກເວລາ. ສວນສັນຕິພາບຫົວພັນກວາງນິງ ຕັ້ງຢູ່ເຈີກາງເທດສະບານເມືອງຊຳເໜືອ, ເຊິ່ງເປັນສະຖານທີ່ທ່ອງທ່ຽວອີກແຫ່ງໜຶ່ງຂອງແຂວງຫົວພັນເຊັ່ນກັນ. ສະຖານທີ່ແຫ່ງນີ້ຖືກສ້າງຂຶ້ນໃນວັນທີ 20 ຕຸລາ 2012 ແລະ ສຳເລັດໃນວັນທີ 30 ມີນາ 2013 ໂດຍໄດ້ຮັບທຶນຊ່ວຍເຫຼືອຈາກແຂວງກວາງນິງ ສສ ຫວຽດນາມ. ຢູ່ໃນສວນປະກອບດ້ວຍຫີນຕັ້ງຈຳລອງ, ສະອາບນ້ຳ, ມອງນ້ຳ ແລະ ຕົ້ນໄມ້ຊະນິດຕ່າງໆ ເຊັ່ນ ຕົ້ນໄຮ, ຕົ້ນແຄນ, ຕົ້ນເກດສະໜາ ແລະ ຕົ້ນອື່ນໆ ເຮັດໃຫ້ສວນແຫ່ງນີ້ມີຄວາມຮົ່ມເຢັນ ແລະ ຂຽວງາມ, ເໝາະສົມແກ່ການພັກຜ່ອນຢ່ອນອາລົມ, ໂດຍສະເພາະແມ່ນການອອກກຳລັງກາຍໃນຍາມແລງ, ເຊິ່ງທ່ານຈະໄດ້ສຳຜັດກັບອາກາດທີ່ເຢັນບໍລິສຸດ ແລະ ສົດຊື່ນ. ວັດສີບຸນເຮືອງໄຊຍາລາມ ຕັ້ງຢູ່ເທດສະບານເມືອງຊຳເໜືອ, ຫ່າງຈາກຖະໜົນຜາທີ່ປະມານ 1 ກິໂລແມັດ, ເຊິ່ງໄດ້ຖືກສ້າງຂຶ້ນໃນວັນທີ 12 ມີນາ 2009 ແລະ ສຳເລັດໃນວັນທີ 25 ພຶດສະພາ 2013. ວັດແຫ່ງນີ້ເປັນບ່ອນປະດິດສະຖານຂອງພະພຸດທະຮູບອົງຕື້ ທີ່ຍົກຍ້າຍມາຈາກວັດໂພໄຊຊະນະລາມ, ເຊິ່ງເປັນທີ່ເຄົາລົບ ແລະ ສັດທາຂອງປະຊາຊົນໃນແຂວງຫົວພັນ, ນັ້ນກໍຄືປະຊາຊົນລາວທີ່ມາຈາກທ້ອງຖິ່ນອື່ນ, ເນື່ອງຈາກວ່າວັດສີບຸນເຮືອງໄຊຍາລາມ ຕັ້ງສະຫງ່າໂດດເດັ່ນຢູ່ຈອມພູ ແລະ ອ້ອມຮອບໄປດ້ວຍທຳມະຊາດອັນງົດງາມຫຼາຍ, ຈຶ່ງເຮັດໃຫ້ສະຖານທີ່ແຫ່ງນີ້ກາຍເປັນຈຸດຊົມວິວຂອງເມືອງຊຳເໜືອ, ເຊິ່ງທ່ານສາມາດເບິ່ງເຫັນທັດສະນີຍະພາບທຸກໆມຸມໃນຕົວເມືອງໄດ້ຢ່າງສວຍງາມ, ໂດຍສະເພາະຍາມຄ່ຳຄືນ. ຕາດນ້ຳນົວຕັ້ງຢູ່ເຂດບ້ານສາມັກຄີໄຊ ຂຶ້ນກັບເມືອງວຽງໄຊ, ເຊິ່ງຢູ່ລະຫວ່າງກາງກິໂລແມັດທີ 22 ເທິງເສັ້ນທາງແຕ່ຊຳເໜືອຫາເມືອງວຽງໄຊ. ນ້ຳຕົກຕາດນ້ຳນົວມີຄວາມພິເສດກວ່າຕາດອື່ນ ເນື່ອງຈາກວ່າມັນຕັ້ງຢູ່ເຈີກາງພູຜາປ່າດົງທີ່ເຕັມໄປດ້ວຍສຽງຮ້ອງຂອງສັດສາວາສິ່ງ ທີ່ອ້ອຍອ່ອນອິນຫວານຕາມສາຍລົມມາ. ເມື່ອໄດ້ຟັງແລ້ວກໍຈະຮູ້ສຶກຫຼົງໄຫຼໄປກັບທິວທັດທຳມະຊາດອັນງົດງາມແຫ່ງນີ້. ນອກຈາກການລົງຫຼິ້ນນ້ຳແລ້ວ, ທ່ານຍັງສາມາດຍ່າງປ່າເພື່ອເລາະຊົມບໍລິເວນອ້ອມແອ້ມຕາມຕາດນ້ຳນົວ ຫຼື ຈະນັ່ງພັກຜ່ອນກິນເຂົ້າປ່າ ພ້ອມທັງສຳຜັດກັບອາກາດທີ່ເຢັນສົດຊື່ນຢູ່ແຄມຕາດກໍໄດ້ເຊັ່ນກັນ.